ອັນເຮົາຈະມາອະທິບາຍເພີ່ມເຕີມເນາະ. ອະທິບາຍເພີ່ມເຕີມແນວໃດເນາະ? ອະທິບາຍເພີ່ມເຕີມໃນວ່າຜູ້ທີ່ຢາກເປີດ BCL1 ຫຼືວ່າແອັບ BCL1 ໃນໂທລະສັບເນາະ. ເງື່ອນໄຂທີ່ວ່າຜູ້ທີ່ຈະເປີດນັ້ນມີແນວໃດເນາະ? ເຮົາຈະອະທິບາຍສູ່ຟັງ. ໜຶ່ງ ຕ້ອງມີອາຍຸ 15 ປີຂຶ້ນເມືອເນາະ. 15 ປີຂຶ້ນເມືອກໍຕ້ອງມີສຳມະໂນເນາະ ຫຼືວ່າບັດປະຊາຊົນ ຫຼືພາສປອດເນາະ. ຖ້າວ່າເປັນສຳມະໂນ ຕ້ອງມີຮູບເນາະ. ນີ້ຕົວຢ່າງແບບນີ້ເນາະ ອາດຈະຕ້ອງມີຮູບຕິດຢູ່ໃນລາຍຊື່ເນາະ. ບາງຄົນນະມີແຕ່ຊື່ ແຕ່ບໍ່ມີຮູບກໍບໍ່ໄດ້ເນາະ. ເຮົາຕ້ອງມີຮູບ ແລ້ວກໍມີຈ້ຳກາ ປກສ ເນາະ ສະເພາະສຳມະໂນເນາະ ຕົວນີ້ເນາະ. ບັດນີ້ ຖ້າວ່າເປັນບັດປະຊາຊົນເນາະ ເປັນບັດປະຊາຊົນນີ້ກໍຕ້ອງມີກຳນົດເນາະ ຕົວນີ້. ໃນການເປີດຫັ້ນເນາະ ກະຕ້ອງມີໂທລະສັບ ແລະກະມີເບີໂທລະສັບທີ່ບໍ່ໄດ້ເຄີຍສະໝັກ BCL1 ມາກ່ອນເນາະ. ໃນການສະໝັກ ຫຼືວ່າໂຫຼດແອັບນີ້ເນາະ ແມ່ນວ່າເຮົາບໍ່ທັນມີເງິນຢູ່ໃນບັນຊີ ກະສາມາດເປີດໄດ້ເນາະ ຕົວນີ້. ຜູ້ທີ່ຊື້ເຄື່ອງອອນລາຍເນາະ ຫຼືວ່າສັ່ງເຄື່ອງອອນລາຍ ໄວລຸ້ນເນາະ ໄວລຸ້ນໄວໜຸ່ມທີ່ວ່າກຳລັງຄ້າຂາຍທາງດ້ານອອນລາຍ ຢາກເກັບເງິນໄວ້ຢູ່ໃນບັນຊີໂທລະສັບຂອງເຈົ້າຂອງເນາະ ກໍສາມາດມາເປີດໄດ້. ເງື່ອນໄຂກໍບໍ່ໄດ້ຫຍຸ້ງຍາກເນາະ ຕົວນີ້ເນາະ. ຫຼັງຈາກເຮົາມາເປີດໄວ້ແລ້ວ ເວລາຕ້ອງການເອົາເງິນເຂົ້າໄວ້ ກໍແມ່ນວ່າສາມາດມາມອບເນາະ ນຳບັນດາທະນາຄານ ຫຼື ຕົວແທນຕ່າງໆ ກໍສາມາດເອົາເງິນເຂົ້າໄວ້ໃນບັນຊີໄດ້ເນາະ. ເວລາເຮົາຢາກຊື້ເຄື່ອງ ເຮົາກໍສາມາດເອົາໂທລະສັບເຮົາສະແກນ ຫຼືວ່າສັ່ງຈ່າຍໄດ້ເລີຍເນາະ ຕົວນີ້ເນາະ. ຖືວ່າຂໍ້ສະດວກຂອງລະບົບແອັບໃນ BCL1 ເນາະ. ຜູ້ໃດສົນໃຈກໍສາມາດຕິດຕໍ່ສອບຖາມຂໍ້ມູນມາໄດ້ເນາະ. ພີ່ນ້ອງເຮົາແຖວເຂດທ່າກໍສາມາດເຂົ້າມາຕິດຕໍ່ພົວພັນທາງຕົວແທນບີຄຳເນາະ ຂອງທະນາຄານການຄ້າຕ່າງປະເທດລາວເຮົາ ຫຼືວ່າຕົວແທນທະນາຄານຊຸມຊົນເນາະ.